ແບບນີ້ເນາະ ເຮົາຈະພັດທະນາຕົວເອງທັນບໍ່ເນາະ ຫຼືວ່າເຮົາຈະຕົກຍຸກບໍ່ ເມື່ອ AI ມັນມີຂໍ້ມູນຄົບຖ້ວນແລ້ວເນາະ. ຫຼາຍໆຄົນສົງໄສບ່ອນນີ້ວ່າເຮົາຍັງຢ້ານຢູ່ເນາະ ເຮົາຍັງຢ້ານທີ່ AI ມັນຈະມາຄອງ ນັບແຕ່ຂໍ້ມູນຄວາມຄິດ ຫຼືວ່າໜ້າຕາຮູບພາບໂຊຊຽວມີເດຍຕ່າງໆເນາະ. ແນ່ນອນມັນຈະມາຄອງຢູ່ແລ້ວເນາະ ແຕ່ມັນຈະມາຄອງໃນສ່ວນທີ່ເປັນຂໍ້ມູນເຊີງພາບທິດສະດີຊື່ໆເນາະ ມັນຈະບໍ່ໄດ້ຄອງເບິດເນາະ. ຂ້ອຍເຊື່ອວ່າຄົນທີ່ເຂົາເຈົ້າມາໂຊ ຄືຕົວຢ່າງອັນ personal brand ເນາະ ຄົນທີ່ສ້າງຕົວຕົນເນາະ ຄົນທີ່ໃຊ້ຄົນແທ້ໆມາສະເໜີແບບນີ້ເນາະ ເຂົາເຈົ້າຈະເຊື່ອ ຄົນເຮົານະ ມັນຈະເຊື່ອໝັ້ນກວ່າເນາະ ເຊື່ອໃຈກວ່າ ແລະກະໃຫ້ຄວາມເປັນມະນຸດດ້ວຍກັນເອງຫຼາຍກວ່າເນາະ. ເພາະວ່າຖ້າ AI ແມ່ນ AI ມັນມີຂໍ້ມູນທີ່ຊັດເຈນເນາະ ແລະ ໂຈ່ງແຈ້ງເນາະ ແຕ່ຄົນເຮົານະ ມັນຈະປັບໄປຫາຄວາມຮູ້ລະດັບນັ້ນຍັງບໍ່ໄດ້ເນາະ. ດັ່ງນັ້ນ ຖ້າວ່າເຮົາຈະກັງວົນວ່າ AI ມັນຈະມາຄອງ ແນ່ນອນມັນຈະມາຄອງເນາະ ຖ້າເຈົ້າບໍ່ເລີ່ມໃຊ້ AI ເນາະ ແລະກະຖ້າຄົນທີ່ໃຊ້ AI ເປັນເນາະ ເຂົາເຈົ້າຈະສ້າງແບບທະວີຄູນເລີຍ ສ້າງເງິນ ສ້າງວຽກເຮັດງານທຳເນາະ ຕ່າງໆ ໂດຍໃຊ້ AI ນີ້ເນາະ ໄດ້ຫຼາຍເຕີບເລີຍ. ແຕ່ຖ້າວ່າມັນຈະມາຄອງໃນສ່ວນໃດເນາະ ມັນຈະຄອງໃນສ່ວນທີ່ເປັນເຄື່ອງມືເນາະ AI ມັນເປັນພຽງຕົວຊ່ວຍຂອງເຮົາເນາະ ໃຫ້ເຮົາໃຊ້ຊີວິດດີຂຶ້ນເນາະ ປະຢັດເວລາຂອງມະນຸດຫຼາຍຂຶ້ນເນາະ ແລ້ວກະເຮັດຫຍັງຕ່າງໆ ມັນສະດວກງ່າຍເນາະ ຫຼາຍຂຶ້ນ. ຖ້າຄົນຄົນນັ້ນໃຊ້ AI ເປັນເນາະ ມັນຈະປະຢັດເວລາຂອງຄົນນັ້ນເລີຍເນາະ ແລ້ວກະເຮັດທຸກຢ່າງແທນຄົນນັ້ນໄດ້ເລີຍເນາະ ໂດຍພຽງປິ່ນພ້ອມ ຫຼືວ່າເຮັດລະບົບເນາະ ລະບົບ ecosystem ຂອງມັນເນາະ ໃຫ້ມັນສົ່ງງານ ໃຫ້ມັນເຮັດວຽກອັດຕະໂນມັດເລີຍກັບມັນເນາະ ຂໍແຕ່ເຮົາປ້ອນຂໍ້ມູນໃສ່ມັນຢ່າງດຽວເນາະ ແລ້ວຕັ້ງເວລາໃຫ້ມັນເຮັດວຽກ ຄືເປັນພະນັກງານຄົນໜຶ່ງເລີຍ ມັນກໍສາມາດເຮັດໄດ້ເນາະ. ດຽວນີ້ເຂົາເຈົ້າເຮັດບໍລິສັດເນາະ ໂດຍໃຫ້ AI ນີ້ເຮັດວິເຄາະ ຄືເປັນພະນັກງານໃນບໍລິສັດກໍຍັງໄດ້ເນາະ ແຕ່ວ່າມັນຈະຍັງມີຂໍ້ຈຳກັດເນາະ ເພາະວ່າມັນບໍ່ສາມາດເຂົ້າໃຈມະນຸດເນາະ ຢ່າງເລິກເຊິ່ງເນາະ ແລະ ມັນກໍເປັນພຽງຫຸ່ນຍົນເຄື່ອງມືເນາະ ມັນຕ້ອງໄດ້ຮຽນຮູ້ ແລະ ມັນກໍຍັງຊ້າຕໍ່ການຕອບສະໜອງຂອງມະນຸດເນາະ. ດັ່ງນັ້ນ ຖ້າຢາກຈະໃຫ້ດີເນາະ ຖ້າເຮົາເນັ້ນທີ່ການພັດທະນາຕົວເອງ ມອງເບິ່ງການໄກເນາະ ເຮົາຕ້ອງເປັນຕົວເອງຂອງຕົວເອງນີ້ແຫຼະເນາະ ດີທີ່ສຸດເນາະ ແລ້ວກະເປັນມະນຸດດ້ວຍກັນເອງນີ້ເນາະ ຄົນມັນຈະໃຫ້ຄວາມຮູ້ສຶກກັບຄົນເຮົາເອງເນາະ ມັນຈະໃຫ້ຄວາມຮູ້ສຶກເນາະ ດີທີ່ສຸດເນາະ ດີກວ່າເຮົາໃຫ້ຄວາມຮູ້ສຶກກັບຫຸ່ນຍົນນະ ມັນຈະແບບ ມັນຕອບສະໜອງກັບມະນຸດມັນບໍ່ໄດ້ດີເນາະ ເທົ່າກັບຄົນເຮົາ.